ສະບາຍດີໝົດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ຄຳປານຈະພາທຸກຄົນໄປຊົມໄປເບິ່ງວັດຊຽງທອງ ເມືອງມໍລະດົກໂລກ ແຂວງຫຼວງພະບາງພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ ບັນຍາກາດຈະເປັນຈັ່ງໃດພີ່ນ້ອງ. ຕອນແລກເນາະ ຄຳປານມາຕອນແລກເນາະ ຖືວ່າຄົນຕ່າງປະເທດຍັງມາເຕັມເລີຍພີ່ນ້ອງ. ຖືວ່າສົມຄຳລ່ຳລື ຖືວ່າມີຊື່ສຽງໂດ່ງດັງ ເມືອງມໍລະດົກໂລກ ແຂວງຫຼວງພະບາງເນາະ ເມືອງຫຼວງພະບາງພີ່ນ້ອງ. ນີ້ເຫັນບໍ່? ນີ້ຄຳປານຊິຈັບ ນີ້ພີ່ນ້ອງເຫັນບໍ່? ປ້າ ຄົນເຂົາເຈົ້າມາຫຼາຍພີ່ນ້ອງ. ຂະໜາດເປັນຕອນແລງເດ້ພີ່ນ້ອງນີ້ ປະມານ 6 ໂມງພີ່ນ້ອງ. ນີ້ເຫັນບໍ່? ດຽວຄຳປານຊິພາທຸກຄົນໄປເບິ່ງເນາະ. ນີ້ພີ່ນ້ອງ ຄົນເຂົາເຈົ້າຍັງມາຫຼາຍພີ່ນ້ອງເດີ. ນີ້ ຜູ້ໃດທີ່ວ່າຊິເຂົ້າມາເນາະ ຕ້ອງໄດ້ນຸ່ງສິ້ນເນາະ ຕາມລະບຽບຂອງສາສະໜາພຸດຂອງພວກເຮົາພີ່ນ້ອງເນາະ. ບໍ່ໃຫ້ນຸ່ງໂສ້ງຂາສັ້ນເນາະ ໃຜທີ່ວ່າຈະເຂົ້າມາຊົມ ມາທ່ຽວມາເບິ່ງວັດຊຽງທອງພີ່ນ້ອງເດີ. ຄຳປານແນະນຳເລີຍເດີ ໃຜທີ່ເຂົ້າມາຖືວ່າບໍ່ຜິດຫວັງພີ່ນ້ອງ ບອກເລີຍພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ຄົນຕ່າງປະເທດເຂົາເຈົ້າມາຫຼາຍໆ ພີ່ນ້ອງ ເຫັນບໍ່? ທັງຝຣັ່ງ ທັງຄົນຈີນ ເກົາຫຼີ ຄົນລາວພີ່ນ້ອງເນາະ. ນີ້ ນີ້ເຫັນບໍ່ພີ່ນ້ອງ? ນີ້ ນີ້ ບອກເລີຍພີ່ນ້ອງ ຄົນຕ່າງປະເທດບໍ່ເຄີຍນຸ່ງສິ້ນພີ່ນ້ອງ. ມາຮອດຫຼວງພະບາງ ເມືອງຫຼວງພະບາງຕ້ອງໄດ້ນຸ່ງສິ້ນ ເພາະວ່າຄືທຸກຄົນຮູ້ແລ້ວເນາະ ເປັນເມືອງທີ່ວ່າມີວັດຫຼາຍເນາະ ເປັນສາສະໜາພຸດຂອງຄົນລາວທີ່ເຮົານັບຖືມາແຕ່ ໂອ້ ຈັກກີ່ຮ້ອຍປີພີ່ນ້ອງເນາະ. ຜູ້ໃດໄດ້ເຂົ້າມາຕ້ອງໄດ້ປະຕິບັດຕາມລະບຽບເນາະ. ຫຼວງພະບາງເປັນເມືອງທີ່ວ່າມີຊື່ສຽງໂດ່ງດັງ ເມືອງມໍລະດົກໂລກເນາະ. ເອົາ ຄຳປານກໍຊິພາເບິ່ງທາງລົງເນາະ ທາງລົງຈັ່ງຊີ້ພີ່ນ້ອງ ກໍຊິມີເສັ້ນທາງຈັ່ງຊີ້ພີ່ນ້ອງເດີ. ນີ້ເຫັນບໍ່? ອັນນີ້ເປັນລົດທີ່ວ່າລົດທົວທີ່ວ່າເອົາແຂກມາຈອດໃນບໍລິເວນນີ້ ແລ້ວກໍຊິພາແຂກຂຶ້ນໄປຊົມວັດຊຽງທອງເນາະ. ນີ້ເຫັນບໍ່ທຸກຄົນ? ອັນນີ້ກໍເປັນເສັ້ນທາງເດີພີ່ນ້ອງເດີ ເຫັນບໍ່? ນີ້ລົດ ໂອ້ຍ ພີ່ນ້ອງ ເສັ້ນທາງເຫັນບໍ່? ນີ້ ທາງລຸ່ມພຸ້ນກໍຊິເປັນນ້ຳພີ່ນ້ອງເດີ ເປັນນ້ຳຂອງເນາະ ນ້ຳຂອງ ແລ້ວກໍຊິມີເຮືອແພເດີພີ່ນ້ອງເດີ ເຮືອແບບໄປຄອບຄົວບໍ່ ມີຮ້ານອາຫານບໍ່ ບ່ອນນອນກໍມີພີ່ນ້ອງເດີ ບອກເລີຍ. ທາງພຸ້ນກໍຈະເປັນນ້ຳຄານ ນ້ຳຄານກັບນ້ຳຂອງເຊື່ອມໃສ່ກັນພີ່ນ້ອງເດີ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກກົດໃຈກົດໄລພີ່ນ້ອງເດີ ໃຜທີ່ວ່າກົດໃຈກົດໄລ ມີບຸນມີໂຊກມີໄຊເດີພີ່ນ້ອງເດີ. ນີ້ກໍຄືເຮືອແພເນາະ ໃຜທີ່ວ່າຢາກໄປທ່ຽວຊົມບັນຍາກາດລຽບເມືອງຫຼວງພະບາງແຄມຂອງເນາະ ຂຶ້ນທາງນ້ຳຄານໄດ້ໝົດພີ່ນ້ອງ ບໍລິການເຕັມທີ່ເພິ່ນເນາະ. ຖືວ່າມື້ນີ້ຄຳປານກໍຖືວ່າມີບຸນທີ່ວ່າໄດ້ມາຮອດຈຸດນີ້ພີ່ນ້ອງເດີ ເມືອງຫຼວງພະບາງເນາະ. ອັນນີ້ເປັນທາງລົງເດີ ທາງຫຼັງເດີພີ່ນ້ອງເດີ. ທາງເຂົາເຈົ້າເກັບປີ້ມັນຢູ່ທາງໜ້າພຸ້ນເນາະພີ່ນ້ອງເດີ ແຕ່ວ່າຄຳປານມາທາງທີ່ວ່າເຂົາເຈົ້າລົງສູ່ນ້ຳຂອງເດີພີ່ນ້ອງເດີ. ຄົນຕ່າງປະເທດກໍມາຫຼາຍພີ່ນ້ອງເດີ ບອກເລີຍນະ. ນີ້ສາວຫຼວງພະບາງ ສາວຫຼວງພະບາງນີ້ ສາວຫຼວງພະບາງ ນີ້ສາວຫຼວງພະບາງງາມໆ. ເອົາ ບາຍບາຍເບິດສູ່ຄູ່ສູ່ຄົນ.